ງານແຂ່ງຂັນປະກວດເຮືອໄຟສວຍງາມໃນງານບຸນອອກພັນສາປະວໍລະນາປະຈຳປີ ພ.ສ. 2568 ທີ່ເມືອງປາກຊັນ ໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 7 ຕຸລາ 2025 ຢູ່ທີ່ບໍລິເວນແຄມແມ່ນ້ຳຂອງປາກນ້ຳສອງສີ ເທດສະບານເມືອງປາກຊັນ. ການປະກວດເຮືອໄຟສວຍງາມປະຈຳປີ ພ.ສ. 2568 ໃນຄັ້ງນີ້ ແມ່ນຈັດຂຶ້ນກົງກັບວັນອັງຄານ ຂຶ້ນ 15 ຄ່ຳ ເດືອນ 11 ລາວ. ມີບັນດາການນຳພັກລັດ, ເຖົ້າແກ່ແນວໂຮມ, ຍິງຊາຍນ້ອຍໃຫຍ່, ຜູ້ທີ່ມີຈິດໃຈເຫຼື້ອມໃສສັດທາທາງດ້ານພຸດທະສາສະໜາ ຕ່າງກໍພາກັນຮັ່ງຫາກະກຽມ ນຳເອົາດອກໄມ້ທູບທຽນ, ວັດຖຸສິ່ງຂອງ, ເຄື່ອງສັກກາລະບູຊາ ພ້ອມດ້ວຍກະທົງ, ເຮືອໄຟຂະໜາດນ້ອຍໃຫຍ່ ຮູບແບບຕ່າງໆ ທີ່ຕົນເອງໄດ້ຕົບແຕ່ງປະດິດສ້າງຂຶ້ນ ເພື່ອນຳເອົາໄປແຫ່ອ້ອມວັດວາອາຮາມໃນຂອບເຂດບ້ານຂອງຕົນ, ພ້ອມທັງຈຸດທູບວຽນທຽນ ກາບໄຫວ້ພະພຸດທະຮູບ, ພະລັດຕະນະໄຕ, ສິ່ງສັກສິດຕ່າງໆ ຕາມຄວາມເຊື່ອຖື. ຫຼັງຈາກນັ້ນກໍຍັງໄດ້ພ້ອມກັນນຳເອົາກະທົງເຮືອໄຟອອກປ່ອຍໃຫ້ໄຫຼໄປຕາມກະແສນ້ຳສາຍຕ່າງໆ ໃນຂອບເຂດໃກ້ຄຽງ ເພື່ອເປັນການບູຊາພະຍານາກແມ່ນ້ຳຄົງຄາ, ພ້ອມທັງເປັນການຂໍພອນຈາກສິ່ງສັກສິດ ລີ້ລັບຕ່າງໆ ຕາມຄວາມເຊື່ອຖື. ນອກຈາກນີ້ກໍເພື່ອເປັນການປັດເປົ່າສິ່ງຊົ່ວຮ້າຍ, ສິ່ງທີ່ບໍ່ດີຕ່າງໆ ໃຫ້ຕົກໄປຕາມໄຟ, ໄຫຼໄປຕາມນ້ຳຕື່ມອີກ. ສຳລັບການປະກວດເຮືອໄຟສວຍງາມໃນຄັ້ງນີ້ ມີເຮືອໄຟຈາກບ້ານຕ່າງໆ ພາຍໃນເທດສະບານເມືອງປາກຊັນເຂົ້າຮ່ວມແຂ່ງຂັນປະກວດທັງໝົດຈຳນວນຫ້າລຳ ຄື ເຮືອໄຟຈາກບ້ານໂພໄຊ, ບ້ານມີໄຊ, ບ້ານປາກຊັນ, ບ້ານສີວິໄລ ແລະ ບ້ານສີມົງຄຸນ. ຜົນການແຂ່ງຂັນຊະນະເລີດອັນດັບໜຶ່ງ ໄດ້ແກ່ເຮືອໄຟຈາກບ້ານມີໄຊ ໄດ້ຮັບຂັນເງິນໜຶ່ງໜ່ວຍ ພ້ອມດ້ວຍເງິນສົດ 14 ລ້ານກີບ. ຮອງຊະນະເລີດອັນດັບສອງ ເຮືອໄຟຈາກບ້ານສີວິໄລ ໄດ້ຮັບເງິນສົດ 12 ລ້ານກີບ. ອັນດັບທີສາມ ເຮືອໄຟຈາກບ້ານໂພໄຊ ໄດ້ຮັບເງິນລາງວັນ 10 ລ້ານກີບ. ອັນດັບທີສີ່ ເຮືອໄຟຈາກບ້ານປາກຊັນ ໄດ້ຮັບເງິນລາງວັນ 8 ລ້ານກີບ. ສ່ວນອັນດັບຫ້າ ລາງວັນຊົມເຊີຍ ໄດ້ແກ່ເຮືອໄຟຈາກບ້ານສີມົງຄຸນ. ໃຫ້ກຽດຂຶ້ນມອບລາງວັນໃຫ້ກັບບ້ານທີ່ນຳເຮືອໄຟເຂົ້າປະກວດໃນຄັ້ງນີ້ ແມ່ນທ່ານ ແສງອາລຸນ ແສງອາພອນ ເລຂາພັກເມືອງປາກຊັນ.